ທ່ານຜູ້ຊົມທີ່ເຄົາລົບ, ນະຄອນຫຼວງວຽງຈັນໄດ້ມີການປະດັບປະດາທຸງຊາດ, ທຸງພັກ ແລະ ຕິດຄຳຂວັນເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ. ຕາມການໃຫ້ສຳພາດຂອງທ່ານ ປັນຍາ ມະນີວົງ ຫົວໜ້າຫ້ອງການຄຸ້ມຄອງ ແລະ ບໍລິຫານຕົວເມືອງວຽງຈັນ ຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ, ໃນໄລຍະທີ່ຜ່ານມາໃນປີ 2025 ໃນນາມຫ້ອງການທີ່ກ່ຽວຂ້ອງ ທັງເປັນອະນຸກຳມະການປະດັບປະດາສະຖານທີ່ໃນຕົວເມືອງ ເພື່ອຮັບໃຊ້ໃຫ້ແກ່ວັນສຳຄັນຕ່າງໆຂອງຊາດ, ຂອງພັກ, ເປັນຕົ້ນແມ່ນສາມວັນປະຫວັດສາດຂອງຊາດ, ເຫັນວ່າມີຜົນສຳເລັດຢ່າງໜ້າເພິ່ງພໍໃຈ. ສະນັ້ນ, ເພື່ອຮັບໃຊ້ໃຫ້ແກ່ການດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກນີ້, ມາຮອດປັດຈຸບັນ, ພາກສ່ວນກ່ຽວຂ້ອງໄດ້ປຸກລະດົມການສ້າງຂະບວນການຕ່າງໆ ເພື່ອຄຳນັບຮັບຕ້ອນ, ເປັນຕົ້ນແມ່ນໄດ້ພ້ອມກັນປະດັບປະດາດ້ວຍດອກໄມ້ໄຟແສງສີ, ປັກທຸງຊາດ, ທຸງພັກ, ທຸງທິວ ຢູ່ແຄມຖະໜົນຫົນທາງ ແລະ ສະຖານທີ່ສຳຄັນຕ່າງໆໃນຕົວເມືອງ ແລະ ນອກເມືອງ ແລະ ສະຖານທີ່ທ່ອງທ່ຽວ ຕະຫຼອດຮອດສວນສາທາລະນະທີ່ສຳຄັນອື່ນໆ ເພື່ອສະແດງເຖິງຄວາມເອກອ້າງທະນົງໃຈ ແລະ ຄວາມເປັນຊາວລາວ ຜ່ານສາຍຕາໃຫ້ແຂກທັງພາຍໃນ ແລະ ຕ່າງປະເທດ ໄດ້ເຫັນຄວາມຮຸ່ງເຮືອງສີວິໄລຂອງປະເທດຊາດລາວເຮົາ. ຖືວ່າໄລຍະຜ່ານມາໃນປີ 2025 ຕໍ່ກັບ ເພື່ອຕ້ອນຮັບວັນສຳຄັນຕ່າງໆ ຄືສາມວັນປະຫວັດສາດຫັ້ນເນາະ, ໂດຍສະເພາະເຮົາເລີ່ມແຕ່ຕົ້ນປີພຸ້ນແຫຼະ ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາ ສປປ ລາວ ຄົບຮອບ 50 ປີ, ແລ້ວກໍວັນຄ້າຍວັນເກີດທ່ານປະທານໄກສອນຄົບຮອບ 105 ປີຫັ້ນ ຖືວ່າທາງຫ້ອງການ ຄປຕ ກໍເປັນເຈົ້າການຫັ້ນແຫຼະເນາະ ທີ່ວ່າໃນການຮັບຜິດຊອບຕໍ່ວຽກງານອະນາໄມຕົວເມືອງ, ວຽກງານເກັບມ້ຽນຂີ້ເຫຍື້ອ, ວຽກງານປະດັບປະດາຕົວເມືອງ. ເຮົາກໍໃນນາມນະຄອນຫຼວງວຽງຈັນກໍໄດ້ປະດັບປະດາຈຸດສຳຄັນໆຕ່າງໆໃນຕົວເມືອງເນາະ, ໂດຍສະເພາະການຕິດທຸງພັກທຸງຊາດ, ຕິດທຸງຊຸມຕາມສວນສາທາລະນະ, ຕາມມຸມ, ຕາມສາມແຍກຕ່າງໆ, ປະດັບທຸງຕາມເສົາໄຟເນາະ, ປະດັບໄຟເຍືອງທາງ, ປະດັບໄຟຕາມສວນ ເພື່ອໃຫ້ຕົວເມືອງມີຄວາມສວຍງາມ ຕ້ອນຮັບວັນສຳຄັນຕ່າງໆໃນປີ 2025 ເພື່ອເປັນການຕ້ອນຮັບກອງປະຊຸມໃຫຍ່ຂອງພັກເນາະ ຄັ້ງທີ 12 ຫັ້ນເນາະ ທີ່ຈະເປີດໃນມໍ່ໆນີ້ ໃນນາມຫ້ອງການ ຄປຕ ກໍຄືນະຄອນຫຼວງວຽງຈັນ ແມ່ນຈະໄດ້ສືບຕໍ່ເນາະ ໃນການປະດັບປະດາຕົວເມືອງ ເພາະວ່າເຮົາກໍໄດ້ປະດັບປະດາຜ່ານມາແລ້ວໃນໄລຍະທ້າຍປີຫັ້ນເນາະ ຈະໄດ້ສືບຕໍ່ ໂດຍສະເພາະແມ່ນປະດັບປະດາທຸງຊາດທຸງພັກເນາະ ຈະໄດ້ມີການປ່ຽນທຸງ ໂດຍສະເພາະທຸງທີ່ມີຄວາມເກົ່າເນາະ ຄວາມຂາດ ທຸງສີຊີດສີຈາງເນາະ ຈະໄດ້ມີການປ່ຽນ ແລ້ວກໍກວດກາຄືນກ່ຽວກັບການປະດັບປະດາຜ່ານມາເນາະ ແຕ່ລະຈຸດ ລວມທັງການຂຶ້ນຄຳຂວັນເນາະ ຄຳຂວັນເພື່ອຕ້ອນຮັບກອງປະຊຸມຕາມຈຸດຕ່າງໆໃນຕົວເມືອງ ເພື່ອເຮັດໃຫ້ຕົວເມືອງມີຄວາມຟົດຟື້ນ ໃນຂະບວນການຕ້ອນຮັບກອງປະຊຸມເຮົາ. ນອກຈາກນັ້ນກໍໄດ້ຂຶ້ນຈໍທັງ ຂຶ້ນຄຳຂວັນເທິງຈໍ LED ທັງໝົດ 10 ກວ່າຈຸດໃນຕົວເມືອງເນາະ ເພື່ອເປັນການຕ້ອນຮັບກອງປະຊຸມ ແລ້ວກໍມີການປະສານງານລະຫວ່າງນະຄອນຫຼວງກັບເມືອງເນາະ ເພື່ອໃຫ້ເມືອງມີສ່ວນຮ່ວມ ເພື່ອໃຫ້ສັງຄົມມີສ່ວນຮ່ວມໃນການປະດັບປະດາ ໃຫ້ມີບັນຍາກາດຟົດຟື້ນທົ່ວນະຄອນຫຼວງວຽງຈັນ ເພື່ອຕ້ອນຮັບກອງປະຊຸມໃຫຍ່ເຮົານີ້ເຈົ້າ. ນອກຈາກໃນຕົວເມືອງ ແລະ ນອກເມືອງແລ້ວ, ບັນດາບ້ານກໍໄດ້ພ້ອມກັນເອົາໃຈໃສ່ຮັກສາຄວາມສະອາດ, ໂດຍສະເພາະຜູ້ທີ່ມີເຮືອນຕິດຢູ່ແຄມທາງ ຍັງໄດ້ປະດັບປະດາປັກທຸງຊາດ, ທຸງພັກ, ທຸງທິວຢ່າງສວຍງາມເຊັ່ນດຽວກັນ ແລະ ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຈະຈັດຂຶ້ນໃນລະຫວ່າງວັນທີ 6 ຫາທີ 8 ມັງກອນ 2026 ຢູ່ນະຄອນຫຼວງວຽງຈັນ ພາຍໃຕ້ຄຳຂວັນ ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ກ້າວຂຶ້ນສູ່ສັງຄົມນິຍົມ.